ປາຍພີ່ນ້ອງ. ສາມບ່າວຮູບຫຼໍ່ ສາມໜຸ່ມຫຼໍ່. ສະບາຍດີ ສະບາຍດີ. ຢຽບຫົວເດ້. ສະບາຍດີ ສະບາຍດີເດີ ສະບາຍດີຄັບພີ່ນ້ອງ ຝາກຕິດຕາມແດ່ເດີ. ຕົກຄັ້ງແລກກໍເລີຍອອກມາ. ມື້ນີ້ ຕົກບໍ່ເຖິງ 30 ນາທີ. ມື້ນີ້ເປັນກະປອມ ມື້ນີ້ຝົນຕົກ ພາກັນຫຼັ່ງອອກ ສ່ຳແມງເມົາ ສ່ຳກະປອມ ຫາກິນແມງເມົາ. ມື້ນີ້ຫາກິນແມງເມົາ. ຍ່າງຫຼິ້ນພີ່ນ້ອງ ຍ່າງຫຼິ້ນ. ຕອນນີ້ ມື້ນີ້ກໍເປັນວັນອາທິດເນາະພີ່ນ້ອງເນາະ ເປັນຝົນຕົກແລງໆ ຕອນແລງໆນີ້ກໍຈັກໂມງຕອນນີ້? 5 ໂມງ ປະມານ 5 ໂມງປາຍ 5 ໂມງກວ່າເນາະ. ມື້ນີ້ມີຝົນເນາະພີ່ນ້ອງເນາະ ຢູ່ທາງນີ້. ໝ່ອງທີ່ຂ້າພະເຈົ້າຢູ່ນີ້ກໍຢູ່ໜອງຄາຍເນາະ ຈັງຫວັດໜອງຄາຍເນາະ ອຳເພີເມືອງໜອງຄາຍ. ຢູ່ທີ່ນີ້ກໍຝົນຕົກຮ່ຳ ຟ້າຝົນ ດິນຟ້າອາກາດກໍກຳລັງແຫ້ງນະ ດິນຫົນທາງກຳລັງແຫ້ງ. ມາຍ່າງເດີນຫຼິ້ນກັບຫົວໜ້າຫົວຕາເຮົາ ກັບຫົວໜ້າຈັນຊິ ເມຕາຊິ. ຢູ່ໃກ້ໆທາງນີ້ກໍຢູ່ຂ້າງຖະໜົນເນາະພີ່ນ້ອງ ຖະໜົນ ໃຫ້ພີ່ນ້ອງເບິ່ງນຳຖະໜົນບ້ານເຂົາເອີຍ. ລຸກແຕ່ນອນເວັນ ກໍເລີຍພາກັນມາຍ່າງຫຼິ້ນ ລຸກພັກຜ່ອນຍາມແລງ. ອັນນີ້ກະຜູ້ບ່າວທາງນັ້ນພຸ້ນແຫຼະພີ່ນ້ອງ ຜູ້ບ່າວທາງເຊກອງ. ໂສດເດີ ໂສດເດີ. ເຊກອງແຂວງເຮົາພຸ້ນແຫຼະ. ໂສດເດີ ໂສດເດີ. ວ້າວ ແລ້ວບໍ່ ລູກດີໆ ໂອ້ ວ້າວ ນີ້ກໍຄືຈັນຊິເຮົາ. ສຳເລັດແລ້ວ. ຈະໄດ້ອີກປະມານເດືອນໜຶ່ງສອງເດືອນ ເພິ່ນກໍຈະໄດ້ຈົບພາລະກິດເພິ່ນແຫຼະ ເພິ່ນໄດ້ມາກັບເມືອເຮັດພາລະກິດຢູ່ບ້ານເມືອງເພິ່ນພຸ້ນແຫຼະ. ຕອນນີ້ເພິ່ນກໍມາສຶກສາຫາວິຊາອາຄົມ. ບໍ່ເອົາເດີ ວິຊາຄວາມຮູ້ ເພິ່ນບໍ່ຢາກເອົາວິຊາອາຄົມ ເພິ່ນຢາກເອົາຄວາມຮູ້. ອີກປະມານ 2-3 ເດືອນ ເພິ່ນຊິກັບເມືອບ້ານເພິ່ນເນາະ. ຈັ່ງໃດກະ ພີ່ນ້ອງຜູ້ໃດທີ່ເຫັນຄລິບນີ້ແລ້ວ ກໍບໍ່ວ່າພີ່ນ້ອງທາງຝັ່ງໄທ ຝັ່ງລາວ ຝັ່ງໄທ ກະ ຫຼືວ່າພີ່ນ້ອງທີ່ຢູ່ອາເມລິກາບໍ ຫຼືຢູ່ຕ່າງປະເທດ ປະເທດໃດເຫັນກະກົດໃຫ້ຂ້ານ້ອຍແດ່ເນາະ ພີ່ນ້ອງເນາະ. ເປັນຊ່ອງບ່າວຂອງໄລຟ໌ສະໄຕລ໌ເນາະ ທາງຢູທູບເນາະ ພີ່ນ້ອງ. ຕອນນີ້ກະຜູ້ຕິດຕາມນີ້ກະໝື່ນກວ່າເນາະ ພີ່ນ້ອງ. ກະຂໍມົກຂອບໃຈພີ່ນ້ອງຫຼາຍໆເດີ ຜູ້ທີ່ຕິດຕາມເນາະ ໝື່ນກວ່າ ກະຂໍມົກຂອບໃຈ ຂ້າພະເຈົ້າອວຍພອນພີ່ນ້ອງ. ຜູ້ໃດທີ່ເຫັນນີ້ກໍກົດຕິດຕາມ ກົດໄລ ກົດແຊໃຫ້ແດ່ເດີພີ່ນ້ອງ. ຢາກເປັນຢູທູບເບີນະພີ່ນ້ອງນະ ເປັນຄົນບ້ານນອກຄອກນາເຮົານີ້ແຫຼະ ແຕ່ຢາກເປັນຢູທູບເບີ ເຫັນເຂົາເຈົ້າເຮັດ. ອັນນີ້ກໍຄືບ່ອນທີ່ເຮົາຢູ່ເນາະພີ່ນ້ອງເນາະ ບ່ອນທີ່ເຮົາຢູ່ອາໄສ ບ່ອນທີ່ເຮົາຢູ່ອາໄສເນາະ ກໍຄືນີ້ເນາະ ທີ່ຈັດເກເນສະເລັດ ນີ້ຢູ່ໃນສະເລັດ. ໄປຍ່າງຫຼິ້ນຫຼັງຈາກຝົນຕົກ ທ້ອງຟ້າອາກາດດີຫຼາຍພີ່ນ້ອງ ສຳລັບມື້ນີ້ກໍໄດ້ເນາະ. ສຳລັບມື້ນີ້ທ້ອງຟ້າອາກາດນີ້ກໍຄືຫົນທາງ ຂ້າງທາງ ໃຫ້ພີ່ນ້ອງເບິ່ງວິວ. ພາພີ່ນ້ອງຍ່າງຕໍ່ ໃຫ້ພີ່ນ້ອງຍ່າງເບິ່ງບັນຍາກາດນຳຮິມທາງບ້ານເພິ່ນເນາະ. ອັນນີ້ກໍຄືເສັ້ນທາງທີ່ເຮົາຍ່າງ ເສັ້ນທາງ ຢູ່ທີ່ນີ້ເພິ່ນກໍມີສອນອັນນັ້ນເດີພີ່ນ້ອງເດີ ມີສອນປຽໂນເນາະ ສອນດົນຕີເນາະພີ່ນ້ອງ. ມີສອນດົນຕີ ມີຫຍັງ ມີປຽໂນ ມີປຽໂນ ກີຕາ ມີປຽໂນ ມີກີຕາ ກູເຈິນ. ໂອ້ ຜູ້ໃດເປັນເຄື່ອງດົນຕີຈີນເນາະພີ່ນ້ອງ ຜູ້ໃດສົນໃຈຢາກຮຽນກໍ ມາຮຽນ ມາສະໝັກໄດ້ ສະໝັກໄດ້ເດີ ເພິ່ນເປີດຮັບສະໝັກເດີພີ່ນ້ອງນີ້. ດົນຕີ ທິດສະດີເນາະ ນີ້ ຜູ້ໃດສົນໃຈກໍມາ. ໄປຍ່າງ ພາກັນຍ່າງໄປຕໍ່. ໃຜເຫັນກໍເຂົ້າມາປັ່ນວິວເທົ່ານັ້ນເດີພີ່ນ້ອງ. ຍັງຍອດວິວບໍ່ທັນເຖິງ ຍອດຊົ່ວໂມງຍັງບໍ່ທັນເຖິງເກນນີ້ ພາກັນເຂົ້າໄປປັ່ນວິວໃຫ້ແດ່ພີ່ນ້ອງເອີຍ. ຄັນຜ່ານເກນຍາມໃດຊິຊື້ຂະໜົມຮອນໃຫ້ກິນດອກ. ອັນນີ້ລົດຫຍັງ ລົດຂົນສົ່ງນ້ຳມັນບໍ່? ບໍ່ແມ່ນ ລົດເຊີງນ້ຳມັນ ມັນເປັນສາຍຕັນທີ່ລົດນີ້ເນາະ ບໍ່ຮູ້ຄືກັນນະ ຫາກຄືຢູ່ເດ້ ໜ້າຈະແມ່ນສາຍຕັນ. ເຮົາກໍພາກັນຍ່າງຫຼິ້ນເນາະພີ່ນ້ອງ. ນີ້ກໍຄືຖະໜົນ ຫົນທາງເຂົາເຈົ້າໄປ. ບັນຍາກາດຍາມແລງພີ່ນ້ອງ ບັນຍາກາດຍາມແລງ. ໃຫ້ພີ່ນ້ອງເບິ່ງ ຝາກເຂົ້າໄປກົດໄລ້ ກົດຄອມເມັນໃຫ້ແດ່ເດີພີ່ນ້ອງ. ມີຫຍັງກໍຕຳໜິຕິຊົມໄດ້. ນີ້ຜູ້ສາວ ນີ້ຜູ້ສາວແຫຼະ ຜູ້ສາວ ເຫັນແວບໆ ຜູ້ຍານີ້ ຜູ້ສາວ. ພໍໄດ້ຊື້ໂທລະສັບເຄື່ອງໃໝ່ນະ ຈະໄດ້ເງິນໃນຊ່ອງຢູທູບນຳເຂົາຄືກັນ. ໂອ້ ດອກໄມ້ ດອກຫຍັງ ດອກຫຍັງເຂົາເອີ້ນ? ດອກເຜິ້ງ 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 ໂອ້ ດອກເຜິ້ງ. ໂອ້ ສີເຫຼືອງ ເຫຼືອງອາລາ. ຍ່າງຫຼິ້ນຍາມແລງພີ່ນ້ອງ ຍ່າງຫຼິ້ນຍາມແລງ ພາພີ່ນ້ອງມາເບິ່ງບັນຍາກາດຍາມແລງ. ໂອ້ ເຫັນບໍ່ ຕາເວັນ ຕາເວັນໃກ້ຈະຕົກພູ ຕາເວັນໃກ້ຈະຕົກດິນ ຂອບຟ້າ ອະໄລ ໜອງປາແຄມໜອງ ແຄມທາງ. ແຖວນີ້ມີໜອງປານຳ. ໃຫ້ພີ່ນ້ອງເບິ່ງ ກິນນ້ຳ. ນ້ຳເຢັນເພິ່ນວ່າແຮງ ຮອດເດ້. ອັນນີ້ກໍຄືລົດຕຽມຂົນສົ່ງນ້ຳມັນ. ກ້ວຍມັນລົງໄດ້ທຳໄມນີ້? ເອົາລົດອັນນີ້ ມັນເປັນໄຮໂດຣລິກເດ້ເນາະ. ມັນແບບລະບົບມື ລະບົບມືເນາະ. ມັນບໍ່ແມ່ນ ມັນໃສ່ເກຍຕິ ຄອບຄົວໄປນຳເດ້ ອາຈານ. ຮະ ມັນໃສ່ເກຍນະ ມັນຈະເປັນເກຍ ເກຍໝູນ ອາໄສເກຍໝູນເນາະ ມັນເປັນເກຍ ນີ້ ນີ້ ໄປຈັບ ອັນນັ້ນອາໄສເກຍ ໃຊ້ໄຟຟ້າ ຫຼືໃຊ້ນ້ຳມັນ ອາໄສເກຍນະ ເກຍໝູນນັ້ນນະ ໝູນ ໝູນ ໝູນດ້ວຍເກຍ ມີເຄື່ອງເກຍ. ມາຄັນລົດໃຫຍ່ປານນີ້ ເປັນລົດບັນທຸກທີ່ໃຊ້ໄຟຟ້າ ມັນໄຟຟ້າມັນໃຊ້ຫຼາຍຄົນ ຖ້າໃຊ້ໄຟຟ້າມັນຕ້ອງໃຊ້ໄຮໂດຣລິກ ມັນຕ້ອງໃຊ້ລະບົບປ້ຳ ປີດ ມັນກໍຊັດຈານໂລດ ອາໄສ ເພາະແຮງດັນຂອງນ້ຳມັນ ເພິ່ນມາໃສ່ເກຍໃສ່ມືໝູນ ໃສ່ເຟືອງກໍ່ເຟືອງ. ນີ້ກໍຄືລົດຕຽມທີ່ເພິ່ນຖ້າລໍສົ່ງນ້ຳມັນ ອາດຈະແມ່ນ ຫຼາຍຄັນຢູ່ເດ້ ຫຼາຍຄັນຢູ່ເດ້. ອີຊູຊູ ຕົວລະເປັນອີຊູຊູເໝືອນເນາະ ບໍລິສັດ ຂອງຍີ່ປຸ່ນ ຍີ່ປຸ່ນແຫຼະ ອີຊູຊູ ຍີ່ປຸ່ນເບິດ ອີຊູຊູ ໂຕໂຍຕ້າ ຂອງຍີ່ປຸ່ນ ຊຽງລາຍ ຄັນບໍ່ແລ່ນເປັນຂອງອາເມລິກາ LG ບໍ່ ນະ ສ່ວນ MG ເປັນຂອງຢູໂຣບ. ຕາຂີ່ລົດມາມັກລົດຂຶ້ນແບບນີ້ ຂີ່ມານານນີ້ເດີມາ ດຽວໄປພຸ້ນເອົາ. ໂອ້ຍ ໄປຕາມສີຂາວເລີຍ. ໂອ້ ຕາເວັນຍາມແລງ ແລ້ວກໍລີກ ຂີ່ມາທາງນີ້ໄປ ຫຼືວ່າໄປທາງນັ້ນກໍໄດ້. ຕາເວັນຍາມແລງ. ຕອນນີ້ຫົວໜ້າເຮົາກຳລັງວິເຄາະນຳຫົນທາງ ວິເຄາະຫົນທາງ. ໂຕນຕະຫຼອດຕົວນີ້ ເຈົ້າໂຕນນີ້ວ່າທາງນີ້ກໍໄດ້ ທາງນີ້ ທາງນີ້ ໄອ້ອັນຕົວນີ້ເຈົ້າ. ໄດ້ເສັ້ນນີ້ ເສັ້ນນີ້. ອັນນີ້ກໍແມ່ນສູນຮັບວັດສະດຸ ສູນຮັບວັດສະດຸເນາະ ຂົນສົ່ງ ໄປສະນີ ຂົນສົ່ງ ໄປສະນີ. ກໍຈະນຳມາເອົາຢູ່ນີ້ແຫຼະ ຄັນວ່າສາຂານີ້ກໍມີຢູ່ນີ້ແຫຼະມາຮັບເນາະ. ອັນນີ້ໄປສະນີ ອັນສັ່ງເຄື່ອງໄປສະນີຢູ່ນີ້. ຄົນລະບໍລິສັດເນາະ ຕະກີ້ຊື່ທາງການເອີ້ນໄປສະນີ ດຽວນີ້ ແສງດາວ ຊົມພູນຸດ ລາວໃສ່ກໍໄດ້ ຈາກແສງດາວເຟສກໍໄດ້ ລາວໃສ່ຕົວນີ້ກ່ອນ. ນີ້ກໍຄືໄປສະນີເນາະ ຢູ່ໃກ້ໆກັບໄປສະນີ. ຮັບສົ່ງສິນຄ້າ ໂອ້ຍ ສະບາຍ. ນີ້ກໍຄືຖະໜົນ ຖະໜົນຫຍັງ ຖະໜົນຫຼວງຫວາ ຖະໜົນສະເຫຼີມພະກຽດ ທີ່ຈັງຫວັດເມືອງໜອງຄາຍນີ້ນະ. ເອົາຂະໜາດວ່າ ມື້ນີ້ກໍອາກາດຮ້ອນອົບເອົ້າເນາະພີ່ນ້ອງ ເນື່ອງຈາກວ່າຝົນຕົກ ຫວ່າງແລງໆນີ້ ຫວ່າງປະມານ 4 ໂມງ ຝົນຕົກ 4 ໂມງຝົນຕົກ. ແບບນີ້ບໍ່ ສະອະນຸສອນແບບນີ້ບໍ່ ຄວາມຮ້ອນກໍຂຶ້ນມາ. ອະນຸສອນນີ້ລ້ຽງປາແບບນີ້ເນາະ ສະອະນຸສອນ ນ້ອງນ້ອຍໆ ປາໂຕບັກໃຫຍ່ນະ ອະນຸສອນລ້ຽງໂຕບັກໃຫຍ່. ໃຫ້ພີ່ນ້ອງ ພາພີ່ນ້ອງມາເບິ່ງເມືອງຂົງເມືອງໄທເພິ່ນ ບ້ານເມືອງເພິ່ນ. ໂອ້ ອອນຊອນ ອອນຊອນເດີ່ນກວ້າງອີ່ຫຼີ. ຢູ່ທາງຫຼັງຂອງບ່າວຂອງ ມີເດີ່ນ ເດີ່ນ. ແມ່ນຫຍັງຢູ່ໃນນີ້? ເປັນສຳນັກງານ ສຳນັກງານອີ່ຫຍັງ ສະພານ ບໍ່ເປັນແລ້ວ ເຂົາບໍ່ໄດ້ສ້າງໂບດ. ເບິ່ງຖະໜົນ ຖະໜົນ ບ່ອນທີ່ພວກເຮົາຢູ່ນີ້ກໍແມ່ນໜ່ວຍງານບຳລຸງຮັກສາສະພານມິດຕະພາບໄທລາວເນາະພີ່ນ້ອງ. ສະພານມິດຕະພາບໄທລາວນີ້ຄືສຳນັກງານຮັກສາສະພານມິດຕະພາບໄທລາວເນາະ ກໍຄືຝ່າຍໄທ. ສຳນັກງານທາງຫຼວງເລກທີ 3 ເລກທີ 3 ແຂວງທາງຫຼວງໜອງຄາຍ. ຢູ່ໃນລາວ ແຂວງທາງຫຼວງໜອງຄາຍ. ອັນນີ້ທາງນ້ອຍເຂົາ ທາງຍ່າງເຂົາພີ່ນ້ອງ ເຮົາບໍ່ຕ້ອງຢ້ານວ່າລົດຊິມາຢຽບເຮົາ. ນີ້ຄືທາງຍ່າງ ທາງລົດນ້ອຍ ທາງລົດຈັກ. ຍ່າງກັບສອງຫົວໜ້າເພິ່ນ ນອນເວັນກໍຕາຕຸບຕາໂປເລີຍ ມາຫາດົມກິ່ນຂີ້ກິ່ນຍ່ຽວແຖວນີ້. ໂອ້ຍ ກິ່ນຂີ້ກິ່ນຍ່ຽວ ຂີ້ງົວເດ້ ມັນຂີ້ຄົນເດ້. ມັນ ເພາະວ່າເຂົາເຈົ້າມີ ເຂົາລ້ຽງງົວຢູ່ນຳເວີຍ ແຕ່ນີ້ເຂົາເຈົ້າລ້ຽງງົວ. ນີ້ໃຫ້ພີ່ນ້ອງເບິ່ງຖະໜົນຫຼວງ. ຖະໜົນ ຍາມແລງນີ້ລົດບໍ່ຄ່ອຍຫຼາຍປານໃດພີ່ນ້ອງ. ຖ້າເປັນຍາມ ສັງເກດເຫັນ ຖ້າເປັນຍາມເຊົ້າ ຫຼືວ່າຍາມທ່ຽງນີ້ ໂອ້ ລົດຫຼາຍ. ມັນໝົດ ມັນໝົດ ລົດຫຼາຍ. ແລ້ວກໍຊ່ວງນີ້ຊ່ວງນ້ຳມັນຄ່ອນຂ້າງແພງ ແລ້ວກໍຫາຊື້ຍາກແດ່ ກໍເລີຍປະຢັດບໍ່ ຫຼືແນວໃດກໍບໍ່ຮູ້. ກໍຄິດວ່າໜ້າຈະແມ່ນ. ຂ້າງຫຼັງເຮົາກໍແມ່ນເປັນເດີ່ນ. ໂອ້ຍ ຕາເວັນກຳລັງຈະຕົກພູພີ່ນ້ອງ. ຂ້ອຍຄາຍາມແລງ ຮູ້ສຶກວ່າຄິດຮອດ ຄິດຮອດບັນຍາກາດຢູ່ບ້ານແດ່ຈັກໜ່ອຍ. ໄປ ໄປ. ອ່ະ ມື້ໜ້າພາ ໄປທ່ຽວໜອງກົມເກາະເດີມື້ໜ້າ. ເຮົາກໍຍ່າງມາໄກເຕີບແລ້ວພີ່ນ້ອງ ຊິໄດ້ຍ່າງກັບຄືນແລ້ວບັດນີ້ ຍ່າງກັບຄືນ. ເຢັນ ບັນຍາກາດຍາມແລງ. ແຖວນີ້ເປັນເຂດນອກແດ່ພີ່ນ້ອງ ບໍ່ແມ່ນໃນຕົວເມືອງເນາະ ເປັນເຂດນອກ ແຕ່ວ່າຢູ່ໃນ ເປັນເຂດນອກຢູ່ ແຕ່ວ່າມັນຢູ່ໃນເສັ້ນທາງທີ່ວ່າ ເສັ້ນທາງຄົມມະນາຄົມ ເປັນເສັ້ນທາງຫຼວງ ຖະໜົນຫຼວງ ທີ່ວ່າເສັ້ນທາງນີ້ກໍເປັນເສັ້ນທາງຈາກໜອງຄາຍໄປຫາອຸດອນທານີເນາະພີ່ນ້ອງ ເຂົາຈະມາເສັ້ນທາງນີ້ ຫຼືວ່າມີເສັ້ນທາງອື່ນນະ ແຕ່ວ່າເສັ້ນທາງນີ້ເປັນມາຈາກດ່ານ ແລ້ວກໍໄປຫາ ໄປອຸດອນທານີເນາະ ກັບໄປທາງນີ້ເນາະ. ໂອ້ໂຫ ບໍ່ໄດ້ຈັບ ຫຼັງຫາໜ້າຈັບ. ຖ້າໄປເບິ່ງດີໆນີ້ ພີ່ນ້ອງເຫັນຖະໜົນບ້ານເຂົານີ້ ຖືວ່າ ໂອ້ ດີເຕີບ ບໍ່ແມ່ນວ່າດູຖູກບ້ານເຮົາເອງພີ່ນ້ອງ ເຮົາຕ້ອງຍອມຮັບວ່າຖະໜົນບ້ານເຂົານີ້ ດີກວ່າບ້ານເຮົາຫຼາຍເທົ່າເຕີບພີ່ນ້ອງ. ອັນນີ້ກໍຄືເປັນດ່ານຊື່ໃດພີ່ນ້ອງ ບໍ່ແມ່ນເຂດໃນຕົວເມືອງເຂົາ ມີສາມເລນ ຝັ່ງໜຶ່ງມີສາມເລນ ຖືວ່າເສັ້ນທາງເຂົາກໍຖືວ່າດີ ຖືວ່າເຮົາກໍຕ້ອງຊົມເຊີຍເຂົາເນາະ ຖືວ່າ ແຕ່ເຮົາກໍບໍ່ທຽບກັບເຂົາດອກ ເຮົາກໍອີງຕາມແຫຼະ ບ້ານເຮົາເມືອງເຮົາ ມັນກໍສ່ຳນັ້ນແຫຼະ ແຕ່ວ່າກໍຍອມຮັບ ແຕ່ກໍບໍ່ໄດ້ດູຖູກດອກ. ອັນນີ້ກໍ ຄືເມືອງລາວ ອັນນີ້ກໍບ່າວເມດຕາ ບ່າວປາ ບ່າວປາພາເຕີຍ ຫຼໍ່ພໍກະເທີນ ຜູ້ສາວເອີ້ນວ່າຄົນເກືອບຫຼໍ່. ຫຼໍ່ເປັນຜູ້ສາວ ບໍ່ມີຄູ່ຮັກ. ນີ້ກໍຍັງໂສດເດີ ໂສດຈ້ອຍໆ ຍັງໂສດຢູ່ນີ້ ໂສດຢູ່ ຫາແມ່ພັນ ຍັງຫາແມ່ພັນຢູ່ ບໍ່ໄດ້ສົນໃຈ ບໍ່ໄດ້ສົນໃຈພໍ່ພັນ ນີ້ເດີ ຍັງໂສດຢູ່ ເຂົາບໍ່ໄດ້ສົນໃຈພໍ່ພັນ. ເດ້ ນ້ຳມັນໄປແລ້ວ ນ້ຳມັນໄປແລ້ວ ເດ້ ນ້ຳມັນໄປແລ້ວພີ່ນ້ອງ ໄປແລ້ວ ນ້ຳມັນໄປແລ້ວ. ຄັນດຽວ ນະຄອນຫຼວງກໍໝົດໄປເຄິ່ງຊົ່ວໂມງ ມັກທາງລາວ ໄປກໍຍັງສົ່ງນ້ຳມັນຄືເກົ່າ ພີ່ນ້ອງ ຄັນດຽວຍັງໄປທ່ຽວກັນ. ເຮົາຈະເດີນໄປເລື້ອຍໆ ພີ່ນ້ອງ ຈະເດີນໄປເລື້ອຍໆ ພາພີ່ນ້ອງຊົມ. ທາງນັ້ນກໍມີຫໍພັກໃຫ້ເຊົ່າເນາະພີ່ນ້ອງ ທາງນັ້ນກໍມີ ຫ້ອງພັກ ເອີ້ນວ່າຫ້ອງເຊົ່ານະຄັບ ຫ້ອງເຊົ່າ ມີຫ້ອງເຊົ່າໃຫ້ເຊົ່າ. ມາແຕ່ທາງລາວ ມາພັກ ໄປຕໍ່ ໄປໆ ມາໆ ມາແວ່ນີ້ກະ ລາຄາຖືກໆ ເນາະ ໄປແວ່ເນາະ ລາຄາບໍ່ແພງ. ຄືນໜຶ່ງເທົ່າໃດ? ຄືນໜຶ່ງເທົ່າໃດ? 400. ອາກາດຢູ່ບ້ານເຂົາກະຄ້າຍໆ ກັບບ້ານເຮົາແຫຼະພີ່ນ້ອງ ບໍ່ໄດ້ລື່ນກັນພໍປານໃດເນາະ. ລາຄາພໍປານກັນ ບ້ານເພິ່ນກັບບ້ານເຮົາພໍປານກັນ ອາກາດຕາມທີ່ສັງເກດ ຕາມທີ່ໄດ້ສຳຜັດ.